ດຈະກຳທີ່ມື້ທີໜຶ່ງກັບມື້ທີສອງເນາະ, ມື້ທີໜຶ່ງເຮົາຈະເປັນແບບວ່າໃຫ້ແຕ່ລະຄົນນີ້ນະ ເລົ່າເລື່ອງຂອງຕົວເອງອອກມາກ່ອນ ຜ່ານແຜນວາດຂອງຊີວິດ. ຫຼັງຈາກນັ້ນເຮົາກໍຊິມີຂະບວນການໃນການຊ່ວຍໃຫ້ແຕ່ລະຄົນສາມາດຂັດເກົາເອົາເລື່ອງໃດເລື່ອງໜຶ່ງທີ່ເຂົາເຈົ້າຢາກເລົ່າຫັ້ນ ມາສາມາດເລົ່າໃຫ້ກັນຟັງ. ແລະ ຫຼັງຈາກນັ້ນມາມື້ທີສອງຕອນເຊົ້າ ເຂົາເຈົ້າກະແບ່ງເປັນສີ່ກຸ່ມເນາະ ແລະ ແຕ່ລະກຸ່ມເຂົາເຈົ້າກະຊິມາລວມໂຕກັນ ແລະ ເຂົາເຈົ້າກະຊິມາລົມກັນວ່າ ຊັ້ນຢູ່ໃນກຸ່ມເຮົານີ້ນະ ເລື່ອງໃດຂອງຜູ້ໃດທີ່ເຮົາຢາກສົ່ງພະລັງໃຫ້ເປັນຕົວແທນຂອງກຸ່ມ ເພື່ອຈະໄປສ້າງແຮງບັນດານໃຈໃຫ້ອີກ 100 ຄົນ ແລະ ເຮົາຈະເອົາໄປນຳສະແດງໃນມື້ທີສາມ. ພື້ນທີ່ນີ້ຕ້ອງແມ່ນພື້ນທີ່ສຳລັບຜູ້ມີສິດໄດ້ຮັບຜົນປະໂຫຍດເທົ່ານັ້ນ ທີ່ຈະເລືອກເອງ, ສ້າງເອງ, ປະກອບເອງ, ເຮັດເອງ ເພື່ອວ່າສຽງຂອງທຸກຄົນຈະກາຍເປັນພະລັງສຽງ ແລະ ກະສົ່ງຕໍ່ອອກໄປເນາະ. ແຕ່ເຮົາເຫັນແລ້ວວ່າທຸກຄົນມີພະລັງນັ້ນແທ້ໆ. ຈຸດປະສົງຫຼັກໆຂອງງານ Voice of Hope ນີ້ເນາະ ລະແມ່ນວ່າເປັນການປິດແຜນງານ Voice ຢູ່ໃນລາວນີ້ເນາະ ເຊິ່ງວ່າຫຼັກໆກໍຄືເປັນການເຕົ້າໂຮມບັນດາຜູ້ຮັບທຶນປັດຈຸບັນ ແລະ ກະຜູ້ທີ່ວ່າໄດ້ຮັບທຶນຜ່ານມາແລ້ວ ໄດ້ມາແລກປ່ຽນຮຽນຮູ້ຮ່ວມກັນໃນກ່ຽວກັບແຜນງານ Voice. ອ້າຍໄດ້ມາງານນີ້ນະ ຮູ້ສຶກດີໃຈຫຼາຍ ເພາະວ່າເຮົາຄັ້ງແລກ ຮູ້ສຶກພິເສດກໍຄືແບບເຮົາຫຼິ້ນກິດຈະກຳເນາະ ການແບບສົນທະນາກັນ ແລະ ຕົວຢ່າງເຮົາຍັງບໍ່ຮູ້ໂຕນີ້ ລະໝູ່ຄູ່ເຮົາຮູ້ໂຕນີ້ ລະເຮົາກໍແບ່ງປັນປະສົບການໃຫ້ເຮົາ. ກິດຈະກຳກະຄ່ອນຂ້າງມີຫຼາກຫຼາຍເນາະ ແຕ່ສ່ວນໃຫຍ່ກິດຈະກຳຈະເປີດໂອກາດໃຫ້ທຸກຄົນໄດ້ເລົ່າເລື່ອງລາວທີ່ຕົນເອງພົບພໍ້ໃນຊ່ວງການດຳເນີນໄລຍະໂຄງການ. ເຊິ່ງວ່າກິດຈະກຳທີ່ໄດ້ເຂົ້າຮ່ວມເປັນກິດຈະກຳ Photo Voice ເນາະ ໄດ້ເປີດໂອກາດໃຫ້ແຕ່ລະຄົນໄດ້ທົບທວນຄືນສິ່ງທີ່ຕົນເອງເຮັດຜ່ານມາ ແລ້ວກະໄດ້ເລົ່າໃຫ້ຄົນອື່ນຟັງວ່າມີການປ່ຽນແປງ ຫຼືວ່າການແກ້ໄຂບັນຫາແນວໃດໃນຊ່ວງໄລຍະໂຄງການ. ໃນເມື່ອເຂົ້າມາງານນີ້ ອ້າຍເອງກໍຈະເອົາບົດຮຽນທີ່ວ່າເຫັນຢູ່ໃນນີ້ ເພື່ອເມືອພັດທະນາຄອບຄົວ ແລະກະບັນດາ ຜູ້ພິການຢູ່ໃນບ້ານ ໃຫ້ຊາວບ້ານຫັ້ນຮັບຮູ້ວ່າ ໂອ້ ຂ້ອຍໄດ້ໄປວຽງຈັນ ຂ້ອຍໄປຮ່ວມງານກິດຈະກຳຂອງຄົນພິການ ໄດ້ເຫັນຫຼາຍສິ່ງຫຼາຍຢ່າງ ແລ້ວກະບ້ານເຮົາກະຊິໄດ້ເຮັດແນວນີ້ນຳເພິ່ນໄດ໋ ວ່າຊັ້ນ ກະຊິອະທິບາຍໃຫ້ເຂົາເຈົ້າຮູ້ແນວນັ້ນ. ເວົ້າເຖິງເລື່ອງທຶນເນາະ ບໍ່ມີຫຍັງຍືນຍົງເນາະ. ຄັນເຮົາຊິເວົ້າເຖິງເລື່ອງທຶນ ຄົນສຳຄັນ. ຖ້າວ່າຄົນມີຄວາມເຊື່ອວ່າເຂົາເຈົ້າເອງສາມາດປ່ຽນແປງໄດ້, ພັດທະນາໄດ້, ສາມາດຊ່ວຍຄົນອື່ນໃຫ້ມີຊີວິດການເປັນຢູ່ທີ່ດີຂຶ້ນໄດ້, ໂຕນັ້ນເປັນໝາກຫົວໃຈຂອງການຍືນຍົງເນາະ. ສະນັ້ນ ມື້ນີ້ເຮົາຮູ້ແລ້ວວ່າ 100 ຄົນຢູ່ໃນນີ້ ເຂົ້າໃຈແລ້ວວ່າການທີ່ເຮົາເອງຕ້ອງໄດ້ເຊື່ອໝັ້ນໃນຕົວເອງ, ຕ້ອງໄດ້ຂ້າມຜ່ານອຸປະສັກດ້ວຍຕົວເອງ. ຖ້າເຮົາເຮັດສິ່ງນັ້ນແລ້ວ ແລະ ເຮົາຍັງສາມາດຊ່ວຍຄົນອື່ນໄດ້ເນາະ, ຄ້ຳຊູຄົນອື່ນໄດ້, ຊຸກຍູ້ຄົນອື່ນໄດ້, ພາກັນໄປນຳກັນເປັນກຸ່ມໄດ້ເນາະ. ສິ່ງນີ້ແຫຼະ ຄວາມເຊື່ອໂຕນີ້ຈະເປັນໂຕທີ່ຈະຜັກດັນເອງ ວ່າໃນອະນາຄົດຖ້າມີໂອກາດແບບໃດເຂົ້າມາ, ເປັນທຶນໃໝ່ບໍ, ເປັນແນວໃດ, ເປັນໂອກາດໃໝ່ໆເຂົ້າມາໃນຊີວິດເຂົາເຈົ້າ, ເຂົາເຈົ້າຈະພະຍາຍາມຫາທາງອອກດ້ວຍຕົວເອງ ຄືເຂົາເຈົ້າເຄີຍເຮັດມາໃນອະດີດ ເພື່ອໄປຫາໂອກາດເຫຼົ່ານັ້ນ ເພື່ອຈະໄດ້ຊ່ວຍກັນອີກ. ສະນັ້ນເນາະ ໃນມຸມຂອງຂ້າພະເຈົ້າ, ຂ້າພະເຈົ້າເຊື່ອວ່າທຶນໄປໆມາໆ ແຕ່ວ່າຄວາມຕັ້ງໃຈຄົນມັນຢູ່ຢູ່ແລ້ວ. ສະນັ້ນ ຄັນຄົນມີຄວາມຕັ້ງໃຈ ບໍ່ມີມື້ສິ້ນສຸດແນ່ນອນ.